ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ຂ້າພະເຈົ້າຊ່ອງຮັກຄົນລາວ ກໍຈະໄດ້ນຳພາພວກທ່ານເຂົ້າມາຊົມງານປະກວດນາງສາວ ຫຼືວ່າງານອັນນ່າ ບຸນກິນຈຽງ ຫຼັກ 52 ເປັນຜູ້ສາວງາມໆ. ອັນນີ້ບ້ານຫຍັງລູກ? ອັນນີ້ບ້ານຫຍັງ? ບ້ານຫຼັກ 52 ຫຼັກ 52 ບ້ານອັນພູຄານ ນັ້ນແຫຼະ ຊົມບ້ານເນາະ ພູຄານ ບ້ານໂພນຄຳ. ອໍ ບ້ານໂພນຄຳ ແຂວງວຽງຈັນເນາະ. ໃຊ່. ອໍ ນ້ອງບໍ່ເຂົ້າໄປໃນບໍ່? ໂດຍ ຖ້າພໍກັນ ຖ້າພໍກັນ. ອໍ ມື້ນີ້ມີງານປະກວດຫຍັງບໍ່? ບໍ່ຮູ້ ຫາກັນມາ ຫວາ. ໂອ້ ກໍຄືແຕ່ງຕົວງາມແທ້ມື້ນີ້. ທຳມະດາ ທຳມະດາ. ນ້ອງຊື່ຫຍັງ? ດາວຢວງ. ຫວາ? ດາວຢວງ. ອໍ ແລ້ວຜູ້ນັ້ນຊື່ຫຍັງ? ຊື່ເດີ ອາເດີ ອາເດີ. ຊື່ອາເດີ. ອໍ ມີແຕ່ຜູ້ງາມໆເນາະ. ຂອບໃຈເດີນ້ອງເດີ. ດຽວໄປເຈີກັນໃນງານເນາະ. ອ້າວ ສະບາຍດີ ສະບາຍດີ. ອັນນີ້ກໍຂາຍປີ້ງໄກ່ ປີ້ງເອັນເນາະ. ໂອ້ໂຫ ຂາຍ ເພິ່ນເປີດໄດ້ຈັກມື້ແລ້ວນີ້? ເປີດມື້ວານນີ້ 23 ເປີດມື້ວານນີ້ແມ່ນບໍ່? ແລ້ວໄປຮອດມື້ໃດໄປປິດ? ວັນທີ 29 30. ໂອ້ 29 30. ມື້ປິດນີ້ມີຫຍັງພິເສດບໍ່? ບໍ່ຮູ້ນຳເພິ່ນ. ຫວາ? ອໍ ແຕ່ວ່າເປີດມື້ວານນີ້ເນາະ. ຂາຍດີບໍ່? ວານໃດ ຄົນບໍ່ຫຼາຍປານໃດ. ຫວາ? ອໍ ຂອບໃຈ ຂອບໃຈ. ອອກມາແລ້ວຊິມາຊື້ຊ່ອຍເດີ. ສະບາຍດີ. ສະບາຍດີ ສະບາຍດີ. ເປັນຜູ້ຊາຍຕ້ອງກາງຮົ່ມໃຫ້ຜູ້ຍິງບໍ່? ອໍ ໂດຍ ໂດຍ ໂດຍ. ສະບາຍດີ. ອັນນີ້ເປັນເອື້ອຍກັບນ້ອງບໍ່ນີ້? ໃຫ້ຫຍັງລະລູກ? ຮະ? ເອົາເງິນໄປຊື້ຂະໜົມບໍ່? ຮະ? ບໍ່ ເອົາບໍ່? ເອົາເງິນໄປຊື້ນົມບໍ່? ຮະ? ບໍ່ ຮະ? ເອົາເງິນໃຫ້ໄປຊື້ນົມ ເອົາ ບໍ່ໃຫ້ເດີ. ເອົາແມ່ລູກ ເອົາບໍ່? ເອົາບໍ່? ຮະ? ໄປຊື້ນົມເດີລູກເດີ. ງາມໆ ແຕ່ງໂຕ. ຈັກປີແລ້ວນີ້ລູກ? ຊ່ຳນີ້ຈັກປີ? ອາຍຸຈັກປີ? 5 ປີ. ອໍ ແລ້ວລູກນີ້ຈັກປີ? 14 ປີ. ໂອ້ ເປັນສາວແລ້ວນີ້ນະ. ຄືແຕ່ງງາມແທ້. ອັນນີ້ເພິ່ນເອີ້ນຊຸດຫຍັງນີ້ລູກ? ເພິ່ນເອີ້ນຊຸດຫຍັງ? ຊຸດມົ້ງບໍ່? ໂອ້ ຈັດເຕັມເລີຍເນາະມື້ນີ້ເນາະ. ງາມໆ ພີ່ນ້ອງ ໄດ້ຖ່າຍໄປໃຫ້ພໍ່ແມ່ພີ່ນ້ອງເບິ່ງເນາະ. ອັນນີ້ບູຊາເທົ່າໃດນີ້? 150,000. ໂອ້ 150,000 ຫຼວງພໍ່ຄູນພຸ້ນນະ. ໂອ້ ຫຼວງພໍ່ຄູນ. ໂອ້ ສຽງດັງຄັກເນາະ ອັນນີ້ເນາະ. ເອົາ ອອກມາຈະມາອຸດໜູນເດີ ແມ່ຂາວເດີ. ມີແຕ່ຜູ້ງາມໆ. ສະບາຍດີ. ສະບາຍດີຄັບ. ມີແຕ່ຜູ້ງາມໆ. ມີບຸນກິນຈຽງບ້ານຫຼັກ 52 ເດີພໍ່ແມ່ພີ່ນ້ອງ. ມີແຕ່ຜູ້ແຕ່ງຕາໂຕງາມໆ ສາວກໍມີ. ເຂົາບອກວ່າເວລາຫາແຟນຕ້ອງຫາແຟນລວຍໆ ນະຄັບ ເພາະວ່າຄວາມສວຍນີ້ຕ້ອງໃຊ້ຕັງເຍີະນະຮະ. ລະເລ່ນຫຼາຍຢ່າງຢູ່. ດຽວຈະພາໄປເລາະໃນງານ ມື້ນີ້ເປັນມື້ທີສອງ ເປັນມື້ທີສອງພີ່ນ້ອງ ການຄົບງານກະມີຂາຍເຄື່ອງຂາຍທຳມະດາ. ພີ່ນ້ອງເຜົ່າມົ້ງເຮົາ ສາວໆ ກໍຈະແຕ່ງຕົນແຕ່ງໂຕ ງາມໆ. ຂາຍຫຍັງແມ່ໃຫຍ່? ຂາຍ ອໍ ຂາຍນີ້ບໍ່? ອໍ ມື້ນີ້ມື້ທີສອງຫວາ? ເຈົ້າ ແມ່ນແລ້ວ. ແມ່ນບໍ່? ອໍ ເພິ່ນບໍ່ມີການປະກວດມີຫຍັງຫວາ? ມັນກໍຕ້ອງມີມື້ສຸດທ້າຍອ້າຍ. ມື້ສຸດທ້າຍແມ່ນບໍ່? ເຈົ້າ. ມື້ໃດເພິ່ນເຮັດ? ວັນທີເທົ່າໃດ? ວັນທີ ມື້ສຸດທ້າຍວັນທີເທົ່າໃດນະ? ວັນທີ 30. 30 ເລີຍຫວາ? 31 ເລີຍຫວາ? ເອີ ກໍເຂົ້າດາວເລີຍແມ່ນ ເຂົ້າດາວເລີຍເນາະ. ອໍ ໜ້າຈະມີການປະກວດຜູ້ສາວງາມບໍ່? ແລ້ວມື້ເພິ່ນຍວດອັນນີ້ນີ້ ເພິ່ນເຮັດມື້ໃດ? ມື້ສຸດທ້າຍຫວາ? 31 ປະມານນີ້ລະ ເຂົາກໍກຽມງານ. ອັນນີ້ຄືເຂົາກຽມງານເຂົາ ຖ້າເຂົາຊິໂຊຄືມື້ນັ້ນລະ. ເອີໆ ໂອ້ຍ ມາມື້ນັ້ນຊິມ່ວນເນາະ. ອັນມື້ນີ້ເປັນວ່າມື້ວັນຄຣິສມາດ ວັນທີ 25 ວັນແຫ່ງຄວາມຮັກເຂົາ. ເອີ ເຂົາກໍຖືກັນ ຖືແບບເມກາ. ເມກາກໍຖື. ແມ່ນ ເປັນຄຣິສມາດເນາະມື້ນີ້ເນາະ. ມື້ນີ້ວ່າມື້ອື່ນ ມື້ອື່ນຄຣິສມາດ. ມື້ນີ້ທີ 24. ໂອ້ ຂາຍດີຢູ່ບໍ່ເອື້ອຍ? ພໍໄດ້ຂາຍ. ໂອເຄ ເອົາ ຂອບໃຈຫຼາຍໆ. ປະກວດຫຍັງນໍຢູ່ພຸ້ນເນາະ. 38,000 ກີບທຸກໂຕ. ເຄື່ອງລົດຈີນ. ໂອ້ ງານເຂົາເຈົ້າຢູ່ໃນພີ້ ພີ່ນ້ອງ. ດຽວພາພີ່ນ້ອງເລາະເບິ່ງເລາະຊົມ. ເຮັດຂອງກິນແຊບໆ. ໂອ້ ຢູ່ນີ້ຫຼາຍພີ່ນ້ອງ. ອັນນີ້ຮ້ານຂາຍເສື້ອຜ້າ ການຄົບງານ. ໂອ້ ຮ້ານນີ້ຮ້ານຂາຍເຄື່ອງເອຍອງມົງ. ມີແຕ່ຊຸດງາມໆ. ໂອ້ຍ ຊຸດຜູ້ຊາຍຄັບ. ຂໍອະນຸຍາດຖ່າຍໃຫ້ພີ່ນ້ອງເບິ່ງທາງເດີ ພີ່ນ້ອງເຮົາທາງເມກາພຸ້ນລະ. ເອີຍ ພີ່ນ້ອງ ຊຸດຜູ້ຊາຍຕິບໍ່? ອາຈານມີແຕ່ຊຸດງາມໆ. ມີຊຸດຜູ້ຊາຍ. ເຊີນສາວໆ ຜູ້ສາວແຍງແວ່ນ ມີແຕ່ຜູ້ງາມໆ. ງາມແລ້ວລູກ ຍັບເຂົ້າໃກ້ນີ້ຈັ່ງຄ່ອຍເຫັນງາມ. ເອີ ສາວງາມ. ມີພີ່ນ້ອງຢູ່ອາເມລິກາບໍ່? ມີບໍ່? ອໍ ພໍດີອ້າຍຖ່າຍວິດີໂອສົ່ງໄປເມກາ ໃຫ້ພີ່ນ້ອງທາງເມກາເພິ່ນໄດ້ເບິ່ງ. ແຕ່ງໂຕງາມຫຼາຍພວກນ້ອງມື້ນີ້. ແຕ່ງແບບນີ້ທຸກມື້ບໍ່? ບາງມື້ກໍປ່ຽນຊຸດ. ຫວາ ໂອ້ ຍັງ ມື້ໃດເພິ່ນຊິປິດ? 29. 29 ມີການປະກວດຫຍັງບໍ່? ມີຫວາ ປະກວດຊຸດນີ້ບໍ່? ປະກວດນາງງາມ. ຫວາ ພໍດີອ້າຍຊິໄດ້ມາຮ່ວມເລີຍ ມາຖ່າຍວິດີໂອ. ນ້ອງກໍເປັນນາງງາມ. ແມ່ນບໍ່? ໂອ້ ນ້ອງຊື່ຫຍັງເນາະ? ຈູມີ ໄຊຫວ່າງ. ໄຊຫວ່າງ. ຈູມີ ໄຊຫວ່າງ. ຈູມີ ໄຊຫວ່າງ. ໂອ້ ນ້ອງກໍປະກວດຢູ່ຜູ້ໜຶ່ງ. ດຽວວັນທີ 29 ອ້າຍຊິມາເຊຍ. ເພິ່ນປະກວດຕອນແລງ ຫຼືວ່າຕອນສວຍ? ຕອນແລງ. ຕອນແລງເນາະ. ຕອນສວຍປະມານ 1 ໂມງ 2 ໂມງ. ຫວາ ດຽວອ້າຍຊິມາເຊຍເດີ ວັນທີ 29 ເດີ. ຂອບໃຈນ້ອງ ຂອບໃຈ. ວັນທີ 29 ຊິມີປະກວດນາງງາມເດີພີ່ນ້ອງ. ພີ່ນ້ອງທາງເຜົ່າມົ້ງເພິ່ນຊິປະກວດວັນທີ 29. ເອົາເງິນໃຫ້ຜູ້ນີ້ລະມານັ່ງຂໍ. ຫາຜູ້ບ່າວ ຂໍເງິນບໍ່? ຫາແລ້ວກໍ ເອົາຍິ້ມແດ່ ຍິ້ມໃສ່ກ້ອງແດ່. ເດ້ ໃຫ້ເພິ່ນ 10 ພັນ ໃຫ້ນ້ອງເພິ່ນ 10 ພັນ. ເຂົາເຈົ້າຊິປະກວດແມ່ນຫຍັງ? ໂອ້ ເຂົາເຈົ້າໄປຍ້ອງກ່ອນ. ດຽວພາພີ່ນ້ອງເຂົ້າໄປຖ່າຍເຂົາເຈົ້າຍ້ອນ. ເອົາແລ້ວ ເອົາແລ້ວພີ່ນ້ອງ ເອົາແລ້ວ ເອົາແລ້ວພີ່ນ້ອງ ເອົາແລ້ວ. ຖ່າຍແລ້ວ. ສວຍງາມ ສວຍງາມ. ສາວມົ້ງເຮົາເຫຼັ້ນໂຍນບານ. ໂອ້ຍ ສວຍງາມ ຊຸດເຂົາເຈົ້ານະພີ່ນ້ອງ ເປັນຕາມ່ວນຕາຊື່ນແທ້ໆ. ເອົາເລີຍລູກ ເອົາເລີຍ. ເອົາ ມີພາດ ມີພາດ. ພີ່ນ້ອງເອີຍ ຢາກໃຫ້ແຟນໆ ທາງຮັກຄົນລາວໄດ້ມາເບິ່ງຕົວຈິງ ຊຸດພີ່ນ້ອງເຂົາເຈົ້າໃສ່ງາມແທ້ໆ. ນີ້ກໍມາອີກມຸມໜຶ່ງ. ອັນນີ້ກໍຈະຮ່ວມສະໄໝຈັກໜ້ອຍເນາະ ເຂົາເຈົ້ານຸ່ງແຕ່ເສື້ອ ຊົງການແຕ່ງກາຍຍັງເປັນທຳມະດາຢູ່. ທີ່ນີ້ເປັນສະຖານທີ່ຫຼັກ ບ້ານຫຼັກ 52 ເມືອງໂພນໂຮງ ແຂວງວຽງຈັນ ແລ້ວກໍຍັງມີອີກຫຼາຍຈຸດທີ່ພີ່ນ້ອງທາງເຜົ່າລາວສູງ ແລະ ເຜົ່າມົ້ງເຮົາເພິ່ນເຮັດກິນກຸດ ຫຼືວ່າກິນເປັດ ບຸນປີໃໝ່ ຫຼືວ່າບຸນປີໃໝ່ ພີ່ນ້ອງເຜົ່າມົ້ງ ຍັງຢູ່ທາງເມືອງເຟືອງກໍມີເນາະ. ແຕ່ວ່າອັນນີ້ຢູ່ບ້ານຫຼັກ 52. ຂໍ ຂໍອະນຸຍາດຖ່າຍຄົນງາມແດ່ເດີ. ຍິ້ມໄປນຳແດ່ເດີພີ່ນ້ອງ ສາວໆບ້ານເຮົາ. ອັນນີ້ເປັນຄູ່ຍິງຊາຍເນາະ ການລະເລ່ນ. ຫຼາຍພີ່ນ້ອງ ຢາກໃຫ້ເພື່ອນໆໄດ້ມາເບິ່ງຕົວຈິງເນາະ. ເອົ້າ ໄລ່ໄປເລີຍ ໄລ່ໄປເລີຍ. ສຳບາຍດີ. ຢູ່ນີ້ບໍ່ເອື້ອຍ ຢູ່ນີ້ບໍ່? ຫວາ ຫຼືເບິ່ງຄືຄົນມາແຕ່ຕ່າງປະເທດ. ຫວາ ຢູ່ກັບຫຼັກ 52 ບໍ່? ມ່ວນເນາະ ພີ່ນ້ອງເຮົາຫຼາຍເນາະ ແຕ່ງຊຸດງາມໆ ຜູ້ໃດກໍໄດ້. ເອື້ອຍຊື່ຫຍັງເນາະ? ເອື້ອຍຊື່ໄໝ. ຊື່ໄໝເນາະ ຢູ່ຫຼັກ 52 ນີ້ເນາະ. ອໍ ຂອບໃຈຫຼາຍໆ. ຜູ້ບ່າວກໍຫຼໍ່ໆ. ດຽວໄປຂໍຖ່າຍຂ້າງເບິ່ງນັ້ນ. ງາມພີ່ນ້ອງ ສວຍ. ພີ່ນ້ອງ ຊຸດເຜົ່າມົ້ງເລ່ນບານ ໂຍນບານ ເປັນຕາມ່ວນເຂົາເຈົ້າ. ຊຸດເຂົາເຈົ້ານະ ແຕ່ງໂຕງາມແທ້ວ່າ. ເຮັດປີລະເທື່ອພີ່ນ້ອງ ເຂົາເຈົ້າໄດ້ແຕ່ງໂຕປະກວດຊຸດຊົນເຜົ່າເຂົາເຈົ້າເນາະ. ສະບາຍດີ ສະບາຍດີ. ເອົາໂຍນ ແມ່ເຖົ້າໂຍນ. ສະບາຍດີ. ອາກາດກໍພໍດີ ພໍດີເຢັນ ອາກາດພໍດີເຢັນ ພີ່ນ້ອງ ການລະເລ່ນຢ່າງດີ. ສາວງາມນະ. ໄປພີ່ນ້ອງ ດຽວເຮົາໄປເລາະກັນ. ອັນນີ້ເຂົາເຈົ້າກໍຈະທຳຊ່ອງ ອາດຈະເປັນຊ່ອງຢູທູບ. ຢ່າລືມເດີພີ່ນ້ອງເດີ ຂໍຝາກໄວ້ນະ ຊ່ອງຢູທູບ ຮັກຄົນລາວ ສະຂຽນເປັນພາສາອັງກິດ HOK KON LON ຮັກຄົນລາວ ສະເປດເດີພີ່ນ້ອງເດີ. ອັນນີ້ເປັນງານຖ່າຍທອດບຸນກິນຈຽງ ບຸນປີໃໝ່ພີ່ນ້ອງເຜົ່າມົ້ງ ບ້ານຫຼັກ 52. ນີ້ສອງຜົວເມຍເພິ່ນຫຼິ້ນກັນ. ຂໍອະນຸຍາດຖ່າຍວິດີໂອເດີຫົວໜ້າ. ເຊີນ ເຊີນ ສະບາຍດີ. ຖ່າຍຮູບງາມໆ ສະບາຍດີ. ອັນນີ້ບ້ານຫຍັງເນາະ? ອັນນີ້ວ່າຫຼັກ 52. ໂອ້ ຫຼັກ 52 ໂດຍ ຂຶ້ນກັບແຂວງວຽງຈັນເນາະ. ເອີ ແມ່ນ. ໂດຍ ໂອເຄ ຂອບໃຈ ຂອບໃຈ. ພີ່ນ້ອງ ງາມສຸດ ຕື່ນຕາຕື່ນໃຈ ພີ່ນ້ອງເອີຍ. ຢາກໃຫ້ພວກທ່ານໄດ້ມາເຫັນກັບຕາ ການແຕ່ງໂຕ ການລະຫຼິ້ນຂອງເຂົາເຈົ້າ ມີຄວາມສຸກ ມີຄວາມສວຍງາມ. ນ້ອງນີ້ກໍຫຼິ້ນດີດີ. ເຈົ້າກໍຫຼິ້ນບັດຕົກບັດພາດ. ສະບາຍດີ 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 ສະບາຍດີທຸກຄົນ. ແຕ່ຜູ້ງາມໆ ພີ່ນ້ອງເຮົາ. ນີ້ເຂົາເຈົ້າກໍເວົ້າພາສາບ້ານເຮົານີ້ແຫຼະ. ຄັນເຂົາເຈົ້າເວົ້າກັບຄົນລາວເຮົາ ເຂົາເຈົ້າກໍມັກພາສາລາວນີ້ແຫຼະ. ແຕ່ວ່າເວລາເຂົາເຈົ້າເວົ້າກັບຄົນເຂົາເຈົ້າ ເຂົາເຈົ້າກໍເວົ້າພາສາເຂົາເຈົ້າເນາະ. ອັນນີ້ແຕ່ງຕົວເຮບວີ ລຸ້ນນີ້ ລຸ້ນເຈນ 2 ເຈນ 2 ເຈນ 3 ແລ້ວ. ແຕ່ງຕົວເຮບວີ ເຮບວີ. ມ່ວນນະພີ່ນ້ອງ ມ່ວນ. ເຫັນເຂົາເຈົ້າແລ້ວ ຕື່ນເຕັ້ນນະ ຕື່ນເຕັ້ນແທນ. ຖ້າຜູ້ໃດໄດ້ມາເຫັນກັບຕາ ມາເບິ່ງກັບຕາ ຕື່ນເຕັ້ນທີ່ສຸດເລີຍແຫຼະ. ຄືຢູ່ບໍລິເວນແຖວນີ້ມັນເປັນຕົ້ນໄມ້ ເປັນຮົ່ມເນາະ ເຂົາເຈົ້າກໍເລີຍມາຫຼິ້ນຢູ່ນີ້. ໂອເຄ ດຽວພາພໍ່ແມ່ພີ່ນ້ອງໄປເລາະເບິ່ງຊຸດເນາະ ຊຸດຊົນເຜົ່າ ຊຸດມົ້ງ ຫຼືວ່າເພິ່ນເຮັດມີຊຸດໃຫ້ເຊົ່າບໍ ຈະໄດ້ໃສ່ເນາະ ຫຼືວ່າຈັ່ງໃດ. ນີ້ເດ້ ເຂົ້າໄປເບິ່ງ ໄປເບິ່ງກັນ. ນີ້ຊຸດຜູ້ຍິງ ຊຸດ ໂອ້ຍ ພີ່ນ້ອງເອີຍ. ໂອ້ ນີ້ເປັນບ່ອນຊຸດໄທ ຖ່າຍຮູບ. ເປັນບ່ອນຖ່າຍຮູບ. ອາກາດຮ້ອນພີ່ນ້ອງ ຢູ່ນີ້ຮ້ອນ. ເປັນບ່ອນຖ່າຍຮູບ. ດຽວຖາມເບິ່ງກ່ອນວ່າຊຸດໃຫ້ເຊົ່າ. ບ່ອນຖ່າຍຮູບ. ນີ້ເປັນບ່ອນຫ້າມຖ່າຍຮູບກ່ອນໄດ້ຮັບອະນຸຍາດ. ອໍ ອັນນີ້ເປັນບ່ອນບໍລິການຖ່າຍຮູບ. ຖ່າຍຮູບນີ້ມີເຄື່ອງໃຫ້ເຊົ່ານຳບໍ່? ມີ. ວ່າມີເຄື່ອງໃຫ້ເຊົ່ານຸ່ງຖ່າຍ ຊຸດໜຶ່ງເທົ່າໃດເຂົາເຈົ້າ? ຄົນລະແສນ. ຜູ້ຊາຍກໍມີແມ່ນບໍ່? ຜູ້ຍິງກໍມີ. ມີ ຜູ້ຊາຍກໍມີ. ໂອ້ ຊຸດລະແສນ. ຄົນລະແສນ ລະຖ່າຍຮູບໃຫ້ໜຶ່ງ. ຖ່າຍຮູບໃຫ້ພ້ອມ. ຖ່າຍຮູບພ້ອມ. ຄືບໍ່ເຫັນຊຸດຜູ້ຊາຍ? ຢູ່ໃນ. ໂອ້ ຢູ່ໃນເຂົ້າໄປອີກ. ວ່າ ບໍ່ມີໂຟກັສໂດນອັນຜູ້ຊາຍນະ. ອ່າຮະ ໃສ່. ໂອ້ ໃສ່ໄວ້ ດຽວຂໍໄປເບິ່ງເດີ. ເອົາໄປເບິ່ງອັນນີ້ ຮູບຖ່າຍຜູ້ຊາຍ ແລ້ວກໍຈະໃສ່ອັນນ່າ ຖ່າຍຮູບໃຫ້ພ້ອມໂປ້ໜຶ່ງ. ຜູ້ຊາຍແມ່ນຢູ່ນີ້. ອໍ ນີ້ຊຸດຜູ້ຊາຍ. ອັນນີ້ຊຸດຜູ້ຊາຍ ອັນນີ້ ອັນນີ້ຊຸດຜູ້ຍິງ ອັນນີ້ລະແມ່ນຂອງ ແມ່ນຊຸດມົ້ງແທ້ໆ. ອໍ ອັນນີ້ລະແມ່ນໂຊດາລາ ຕົວນີ້ລະຂອງຜູ້ຊາຍ. ອໍ ຕົວນີ້ຂອງຜູ້ຊາຍ ຕົວນີ້ຂອງຜູ້ຍິງ ຕົວນີ້ແມ່ນ ມັນຄືເຄື່ອງຄືບໍ່ຫຼາຍ ຄືຂອງເຂົາເຈົ້າໃສ່. ໂຕນີ້ບໍ່ຫຼາຍຄືໂຕຂອງເຈົ້າໃສ່ເດ້. ໜຶ່ງອັນ ຊຸດອັນ ຂອງແທ້ໆນີ້ ໃສ່ອັນ ປະດານີ້ນະຫຼາຍ. ໂຕນີ້ລະບໍ່ຫຼາຍ ເປັນຈັ່ງຊີ້. ໂດຍ ຊຸດແບບ ອັນນີ້ມີຊຸດໃຫ້ເຊົ່າພີ່ນ້ອງ ຊຸດໃຫ້ເຊົ່າແລ້ວກໍຖ່າຍຮູບ ຖ່າຍຮູບໃຫ້ພ້ອມ. ໂຊນນີ້ເປັນໂຊນບໍລິການຖ່າຍຮູບເນາະ ມີຊຸດໃຫ້ເຊົ່າ ຊຸດລະ 100,000 ກີບ ຖ່າຍຮູບໃຫ້ພ້ອມ. ທາງນີ້ເດີ ທາງຫຼັງເດີພີ່ນ້ອງ ຜູ້ໃດຢາກເຂົ້າມາໃຊ້ບໍລິການ ມີຊຸດໃຫ້ເຊົ່າຖ່າຍຮູບ ແຕ່ວ່າອັນນີ້ຊຸດເຂົາເຈົ້າເອົາມາເອງ ເຂົາເຈົ້າເຮັດສວຍງາມ ສະບາຍດີ ໃສ່ໝວກ. ອັນນີ້ເພິ່ນເອີ້ນຊຸດຫຍັງລະ? ຊຸດມົ້ງຫວາ? ໂອ້ຍ ງາມ ງາມ ຖ່າຍຮູບວິດີໂອເດີລູກເດີ. ຕອນນີ້ສາວໆກຳລັງລົງມາລວມກັນ ກຳລັງເຕົ້າໂຮມ ເຂົາເຈົ້າຊິຫຼິ້ນບານ ແລ້ວກະຈະມີການປະກວດອີກຈັກປະມານຊົ່ວໂມງ 1 ຊົ່ວໂມງຂ້າງໜ້ານະ ຈະມີການປະກວດ ການລະຫຼິ້ນໂຍນບານ ໂຍນບານນີ້ ເຮົາບໍ່ເຂົ້າໃຈວ່າການລະຫຼິ້ນຂອງເຂົາເຈົ້າເພື່ອຫຍັງ ເພື່ອຄວາມມ່ວນຊື່ນບໍ່ ຫຼືວ່າມີຄວາມໝາຍຫຼາຍກວ່ານັ້ນເນາະ. ອັນນີ້ລຸ້ນເຈນ 2 ນ້ອງນ້ອຍ ສາວມົ້ງ ສາວມົ້ງ ນ້ອຍໆ ໜ້າຮັກ. ອັນນີ້ລຸ້ນໃຫຍ່ ພີ່ນ້ອງເຮົາ ມີສາວໆ ສາວໆ ສວຍໆ ທັງນັ້ນ. ງາມພີ່ນ້ອງ ຂ້າພະເຈົ້າໂຊກດີທີ່ໄດ້ມາຖ່າຍທອດ ງານບຸນປີໃໝ່ ບຸນກິນຈຽງ ພີ່ນ້ອງເຜົ່າມົ້ງ ໃຫ້ພີ່ນ້ອງທັງລາວ ແລະກໍຕ່າງປະເທດໄດ້ເບິ່ງໄດ້ຊົມກັນເນາະ. ມີແຕ່ການແຕ່ງຕົວ ແລ້ວກໍມີແຕ່ສາວໆ ສວຍໆ ງາມໆ ເນາະ ຢູ່ໃນເຂດບໍລິເວນບ້ານຫຼັກ 52 ເມືອງໂພນໂຮງ ແຂວງວຽງຈັນເນາະ. ນີ້ເປັນອີກໜຶ່ງງານບຸນກິນຈຽງຂອງພີ່ນ້ອງ. ເຜົ່າມົ້ງເນາະ. ກະມາຮອດນີ້ ຂ້າພະເຈົ້າກໍຂໍອະນຸຍາດຈົບຄລິບໄວ້ສ່ຳນີ້ເນາະ ເອົາໄວ້ພໍ້ກັນໂອກາດໜ້າເນາະ. ສຳລັບມື້ນີ້ກໍຂໍຂອບໃຈ FC ແລະກໍຜູ້ຕິດຕາມທັງຫຼາຍເນາະ. ຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງຮັກຄົນລາວ ເປັນພາສາອັງກິດເດີພີ່ນ້ອງເດີ. ຂໍຝາກຊ່ອງນ້ອຍໆຂອງຂ້າພະເຈົ້າໄວ້ໃນອ້ອມອົກອ້ອມໃຈຂອງພວກທ່ານແດ່ເນາະ. ໂອເຄ ຂອບໃຈ Thank you so much. See you next video. Bye bye.